ສອງມື້ນີ້ເຮົາຖາງ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກັບສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລະກະມື້ນີ້ກະພາເມຍມາຖາງໄຮ່ມື້ທີສອງແລ້ວເນາະ. ແລະກະມື້ນີ້ເຮົາກະຖືເຂົ້ານ້ຳມານຳເນາະ, ມີແຕ່ເຮົາຊິຖາງ ຖາງໜ້າຈະປະມານສ່ຳນີ້ແຫຼະ, ສ່ຳມື້ວານນີ້ແຫຼະ ເຮົາຖາງແຕ່ຄາບເຊົ້າ. ແລະກະຮອດທ່ຽງມາເຮົາກະເຮັດກິນເຮັດຢາກ ແລະກະຈຶ່ງຄ່ອຍກັບບ້ານເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມເນາະ. ສຳລັບມື້ນີ້ເຮົາຊິມາຖາງໄຮ່ ວ່າຊິໄດ້ຫຼາຍໄດ້ໜ້ອຍສ່ຳໃດ, ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວເລີຍ. ຕອນນີ້ເຮົາກະຊິເລີ່ມອອກເນາະ, ກະຄືເຮົາຊິຖາງອັນນີ້ກ່ອນ ຖາງຂຶ້ນເນາະ, ເພາະວ່າຫຍ້າ ຫຼືວ່າໄມ້ແຖວນີ້ມັນຈະຄ່ອນຂ້າງສູງ, ທາງນີ້ນີ້ມັນຈະຕ່ຳ, ໂຕນີ້ເຮົາປະນຳຫຼັງ, ເຮົາຖາງບໍ່ໄດ້ກົກໄມ້ສີສູງໆໃຫຍ່ໆ ເພື່ອໃຫ້ມັນແຫ້ງກ່ອນ. ໂຕນີ້ນີ້ ຖ້າວ່າເຮົາຖາງໄວນີ້ມັນແຫ້ງໄວ ໂຕນີ້ນີ້, ກະເລີຍເຮົາຊິຖາງໂຕນີ້ຂຶ້ນເທິງອີກເນາະ. ເມຍຍ່າງຂຶ້ນແລ້ວ. ນີ້ເຮົາຊິເລີ່ມຖາງເລີຍເນາະ. ຕອນນີ້ກະເຮົາຊິພັກທ່ຽງ ນີ້ແຫຼະ ເຮົາຖາງເມື່ອກີ້ ຕອນນີ້ມັນກະຮອດພຸ້ນພີ່ນ້ອງ ຝາກເບິ່ງນັ້ນເລີຍ. ນີ້ເຮົາຊິລົງອັນນີ້ແຫຼະ ຢຽບລົງໃຫ້ມັນລຽບດີເລີຍ ຊິພັກທ່ຽງພຸ້ນ ຈັກໜ້ອຍຢູ່ລຸ່ມພຸ້ນ ລົງເຮັດກິນເຮັດຢາກຈັກໜ້ອຍຢູ່ຫ້ວຍ. ນີ້ແຫຼະ ບ່ອນເຮົາຖາງເມື່ອກີ້ແຫຼະ ໄປເທິງນີ້ ນີ້. ສ່ວນອັນນີ້ນະ ວານນີ້ ຊິແຫ້ງໆແຫຼະ ຖາງມື້ວານ. ສອງມື້ນີ້ເຮົາຖາງ ແຕ່ວ່າບໍ່ເຖິງມື້ ເພາະວ່າມື້ໜຶ່ງນີ້ຖາງແຕ່ຄາບເຊົ້າ ແລ້ວກໍມື້ນີ້ກໍຖາງແຕ່ຄາບເຊົ້ານີ້ ຄັນຊິໄລ່ກໍເປັນມື້ໜຶ່ງເລີຍນີ້ຖາງ. ນີ້ແຫຼະ ເຮົາມາພັກຢູ່ນີ້ແຫຼະ ນີ້ ພັກຢູ່ບ່ອນຮົ່ມຕົ້ນໝາກມ່ວງນີ້ ຕົ້ນຕາວ ກົກຕາວນີ້ ຢູ່ເທິງ. ເຮົາຊິມາດັງໄຟຢູ່ນີ້ແຫຼະ ອັນນີ້ເມຍຈະເອົາຟືນ. ຕອນນີ້ເຮົາກະດັງໄຟລຽບຮ້ອຍເນາະ ບັດນີ້ເຮົາຊິມາເຮັດອາຫານການກິນເລີຍ ກໍຄືເຮົາຊິເອົາປາດຸກຂອງເຮົາໜ້ອຍໜຶ່ງ ໂຕໜຶ່ງ ເຮົາຊິມາປີ້ງ. ນີ້ ທາງລຸ່ມກໍຈະເປັນນ້ຳຫ້ວຍຫັ້ນ ຢູ່ລຸ່ມ ນ້ຳຫ້ວຍ ເຮົາຊິໄປລ້າງຢູ່ນ້ຳຫ້ວຍຫັ້ນເລີຍເນາະ. ໃສ່ເກືອພີ່ນ້ອງ. ຕຳ ເປັນໄງກິນເນາະ? ນີ້ແຫຼະແຈ່ວພີ່ນ້ອງ ນີ້ແຈ່ວເມຍຕຳແຕ່ບ້ານຮຽບຮ້ອຍເນາະ. ເຮົາຊິໃສ່ນ້ຳ ໃສ່ແຈ່ວມັນພີ່ນ້ອງ. ອັນນີ້ເປັນນ້ຳທີ່ເຮົາຕົ້ມຮຽບຮ້ອຍເນາະ. ເມຍຈະປຸງຮຽບຮ້ອຍ ເກືອ ແປ້ງນົວໃນນີ້ແຫຼະ. ອັນນີ້ແມ່ນຜັກ ຜັກກາດຂາວ ຜັກກາດຫ່ອ. ເອົາມາຈ້ຳກິນ. ປີ້ງປາດຸກຂອງເຮົາກະໃກ້ຊິສຸກແລ້ວ. ຕອນນີ້ກະສຸກຮຽບຮ້ອຍແລ້ວ ປີ້ງປາຂອງເຮົານີ້ ປີ້ງປາດຸກ. ເປີດດອກໄປກັກເລີຍກັກ. ຕອນນີ້ກະຮຽບຮ້ອຍ ເຮົາແຕ່ງກັບເຂົ້າຂອງເຮົາ ປີ້ງປາດຸກພີ່ນ້ອງ ແລ້ວກະແຈ່ວ ຜັກກາດຂາວນີ້ ຜັກກາດຫໍ່. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ແຕ່ງເຂົ້າຂອງເຮົາ. ເອົາ ມາ ມາທຸກຄົນ ກິນເຂົ້າທ່ຽງນຳກັນ. ກິນເຂົ້າຢູ່ປ່າຢູ່ໄຮ່ພີ່ນ້ອງ. ບັນຍາກາດນີ້ແດດພີ່ນ້ອງ. ຫັດແບ່ງຫຍັງອອກ. ຜັກກາດຫໍ່ພີ່ນ້ອງ. ມີໄຂ່ພີ່ນ້ອງ. ນີ້ໆ ໄຂ່ ໂອ້ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ກໍຊິກິນໝາກກ້ຽງ ໝາກກ້ຽງທີ່ເຮົາໄປເອົາມື້ນັ້ນແຫຼະ ທີ່ພະອາຈານເພິ່ນໃຫ້ ຊ່ວງເຮົາລົງກະລຶມ. ອັນນີ້ກິນອ້ອຍອີກ.